ໃຫ້ບອກປະເພດ ແລະ ໜ້າທີ່ຂອງກຸ່ມຄຳໃນປະໂຫຍກທີ່ວ່າ ພໍ່ກັບແມ່ກິນເຂົ້າປຽກໝູ. ກ່ອນທີ່ເຮົາຈະໄປບອກປະເພດ ແລະ ໜ້າທີ່ຂອງມັນ, ເຮົາມາທຳຄວາມເຂົ້າໃຈກ່ຽວກັບປະໂຫຍກກ່ອນ. ເຮົາເຂົ້າໃຈກັນດີແລ້ວວ່າ ປະໂຫຍກແມ່ນຄຳເວົ້າ ຫຼື ຂໍ້ຄວາມໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ. ໃນປະໂຫຍກໜຶ່ງຈະຕ້ອງປະກອບດ້ວຍຄຳຕົວຕັ້ງ ແລະ ຄຳກຳມະຄົບ ຫຼື ຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບ. ແຕ່ວ່າໃນບາງປະໂຫຍກ ແລະ ອີກຫຼາຍໆປະໂຫຍກ ກໍປະກອບດ້ວຍຄຳຕົວຕັ້ງ, ຄຳກຳມະ, ຄຳປະກອບ ແລະ ຄຳຂະຫຍາຍ. ເຊິ່ງຢ່າງໜ້ອຍໆຈະຕ້ອງປະກອບດ້ວຍສອງພາກສ່ວນເນາະ, ຄືທີ່ເວົ້າໄປເມື່ອກີ້ ແລະ ກໍຄືຄຳຕົວຕັ້ງ, ຄຳກຳມະຄົບ. ແຕ່ບາງອັນກໍຈະເປັນສາມພາກສ່ວນ, ຈະເປັນຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບ. ສ່ວນຄຳຂະຫຍາຍ, ຄຳຂະຫຍາຍມັນຈະມີຂະຫຍາຍຄຳຕົວຕັ້ງ, ຂະຫຍາຍຄຳກຳມະ ແລະ ຂະຫຍາຍຄຳປະກອບ. ບັດນີ້ເຮົາມາບອກປະເພດ ແລະ ໜ້າທີ່ຂອງຄຳໃນປະໂຫຍກທີ່ວ່າ ພໍ່ກັບແມ່ກິນເຂົ້າປຽກໝູກັນເລີຍ. ສຳລັບປະເພດຂອງຄຳເວົ້າໃນພາສາລາວເນາະ ແມ່ນທຸກຄົນສາມາດໄປເບິ່ງຄືນໄດ້ຢູ່ໃນເພຈຂອງອາຈານ, ເຊິ່ງວ່າອາຈານໄດ້ເອົາລົງໄປແລ້ວ ທັງເປັນວິດີໂອ ແລ້ວກໍທັງເປັນຮູບພາບ, ທັງເປັນຕົວໜັງສືອ່ານ. ຖ້າວ່າເຮົາບໍ່ຮູ້ຈັກປະເພດຂອງຄຳ, ເຮົາຈະບໍ່ສາມາດບອກໄດ້ວ່າ ຄຳນີ້ແມ່ນຄຳແນວໃດ. ແລ້ວສຳລັບປະໂຫຍກທີ່ວ່າ ພໍ່ກັບແມ່ກິນເຂົ້າປຽກໝູ, ເຮົາມາວິເຄາະເລີ່ມຕັ້ງແຕ່ຄຳຕົວຕັ້ງກັນເລີຍ. ໝວດຄຳທີ່ວ່າ ພໍ່ກັບແມ່ ເປັນວະລີ. ພໍ່ກັບແມ່, ຖ້າວ່າພໍ່ ຫຼື ແມ່ ຫຼືວ່າ ແລະ ພະຍາງດຽວຈະເປັນຄຳ, ແຕ່ວ່າພໍ່ກັບແມ່ຈະເປັນວະລີ, ເຊິ່ງມັນເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກນັ້ນເອງ. ຕໍ່ໄປຄຳວ່າກິນ, ກິນ ແມ່ນຄຳກຳມະ, ເຊິ່ງເຮັດໜ້າທີ່ໃນການບອກອາການການເຄື່ອນໄຫວ ແລະ ການກະທຳຂອງຄຳຕົວຕັ້ງນັ້ນເອງ. ສ່ວນວ່າຄວາມໝາຍຂອງນາມວະລີ ຫຼືວ່າຄວາມໝາຍຂອງຄຳກຳມະ ແມ່ນທຸກຄົນກໍສາມາດໄປເບິ່ງຄືນໃນຄລິບເກົ່າໄດ້, ເຊິ່ງວ່າໄດ້ມີອາຈານໄດ້ອະທິບາຍໄປໝົດແລ້ວ. ບັດນີ້ຕໍ່ໄປຄຳວ່າ ເຂົ້າປຽກ. ເຂົ້າປຽກ ແມ່ນຄຳນາມ ເຊິ່ງເຮັດໜ້າທີ່ເປັນຄຳປະກອບຂອງປະໂຫຍກນັ້ນເອງ. ສຳລັບຄຳນາມແມ່ນຄຳແນວໃດ ກໍໃຫ້ໄປເບິ່ງຄືນຢູ່ໃນປະເພດຂອງຄຳເວົ້າໃນພາສາລາວ. ບັດນີ້ຄຳສຸດທ້າຍ ຄຳວ່າ ໝູ. ໝູແມ່ນຄຳນາມ ເຊິ່ງເຮັດໜ້າທີ່ເປັນຄຳຂະຫຍາຍ. ກໍຄືຂະຫຍາຍຄຳວ່າເຂົ້າປຽກນັ້ນແຫຼະ, ເຊິ່ງມັນເຮັດໜ້າທີ່ເປັນຄຳຂະຫຍາຍ, ຄຳປະກອບໃນປະໂຫຍກ ແລະ ນັ້ນກໍເປັນການບອກປະເພດ ແລະ ໜ້າທີ່ຂອງຄຳໃນປະໂຫຍກ. ເຊິ່ງຕ້ອງບອກໄວ້ກ່ອນວ່າທຸກຄົນຈະບໍ່ສາມາດໄຈ້ແຍກ ແລະ ບໍ່ສາມາດບອກປະເພດ ແລະ ໜ້າທີ່ຂອງຄຳໄດ້ເລີຍ ຖ້າເຮົາຍັງບໍ່ເຂົ້າໃຈວ່າໃນປະໂຫຍກໜຶ່ງມັນປະກອບມີພາກສ່ວນອັນໃດແດ່ ຫຼື ຄຳເວົ້າໃນພາສາລາວມີຈັກປະເພດ, ມີຈັກຊະນິດ. ຖ້າວ່າເຮົາບອກໂຕນີ້ບໍ່ໄດ້ ແມ່ນເຮົາຈະບໍ່ສາມາດໄຈ້ແຍກ, ບໍ່ສາມາດບອກປະເພດ ແລະ ໜ້າທີ່ຂອງຄຳໄດ້ເລີຍ. ສຳລັບຜູ້ໃດທີ່ມີຄຳຖາມຫຍັງຢາກຈະຖາມ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບໄດ້ເດີ້.